ທຸລະກິດຫຼາຍໆບໍລິສັດທີ່ເຮົາເບິ່ງມາແລ້ວ ທຸກບໍລິສັດຊິມີຮູບແບບຄ້າຍໆກັນ ບໍ່ໄກກັນນະ ເປັນຮູບແບບຄ້າຍໆກັນ. ຄືເມື່ອເຈົ້າເຂົ້າມາຕົງນີ້ແລ້ວ ເຈົ້າກໍຕ້ອງໄປເຮັດ ເຈົ້າຕ້ອງໄປເຮັດວຽກຂອງເຈົ້າເອງ. ຕ້ອງໄປເຮັດ ແຕ່ວ່າມາເຂົ້າຄອດກໍ ເຂົາກໍສອນຢູ່ດອກວ່າຕ້ອງໄປເຮັດຈັ່ງຊັ້ນ ແຕ່ວ່າບັດນີ້ເຮົາເຂົ້າມາໃໝ່ໆ ເຮົາຈິງໆແລ້ວເຮົາກໍບໍ່ທັນຮູ້ວ່າທຸລະກິດມັນຕ້ອງໄປເຮັດຈັ່ງໃດ ໄປຂາຍຈັ່ງໃດ ແບບໃດນີ້ນະ. ເຮົາບໍ່ທັນເກັ່ງຕົງນັ້ນເນາະ. ຈິງໆແລ້ວຜົມເຮັດທຸລະກິດມາຫຼາຍ ມາປະມານ 10 ກວ່າປີທີ່ເຮັດທຸລະກິດມາ ແຕ່ວ່າມື້ນີ້ມາພໍ້ທຸລະກິດພາສໂກລາວ ມາຟັງເພິ່ນເວົ້າເລື່ອງລາວກ່ຽວກັບບໍລິສັດ ເວົ້າເລື່ອງລາວກ່ຽວກັບສິນຄ້າ ເວົ້າເລື່ອງລາວແຜນຮັບລາຍໄດ້ ແຜນການຕະຫຼາດ ແລະກະລະບົບ. ຕົວຜົມສົນໃຈຈິງໆຄືລະບົບ ລະບົບຂອງບໍລິສັດພາສໂກລາວ ເປັນລະບົບທີ່ຜົມບອກເລີຍວ່າ ຜົມຟັງແລ້ວຜົມສົນໃຈເລີຍ. ມັນເປັນລະບົບທີ່ມີຮູບແບບໃນການເຮັດທຸລະກິດໄປຕະຫຼອດ ຮູບປະທຳເລີຍ. ເປັນຮູບປະທຳໄດ້ເລີຍ ເປັນຮູບແບບທີ່ວ່າ ມັນເປັນທຸລະກິດທີ່ສາມາດທີ່ສົ່ງຕໍ່ໄປເລື້ອຍໆ ແລ້ວເຮົາກໍສາມາດເຮັດໄປໄດ້ເລື້ອຍໆ. ມັນເວົ້າງ່າຍໆວ່າ ຄືຈັ່ງວ່າເພິ່ນປູຖະໜົນໃຫ້ເຮົາລຽບຮ້ອຍແລ້ວນະ ເຮັດຖະໜົນໃຫ້ເຮົາໄປລຽບ ມັນເປັນທີ່ໂຄງສ້າງທີ່ບໍ່ມີຄວາມສ່ຽງ. ແມ່ນ ບໍ່ມີຄວາມສ່ຽງເລີຍ. ສ່ຽງເລີຍ. ຖ້າສິນຄ້າໂຕໃດທີ່ເຮົາບໍ່ສາມາດເອົາໄປຂາຍ ຫຼືວ່າເຮັດໄດ້ ບໍລິສັດຍັງມີຜູ້ລົງມາຊ່ອຍອີກ ຊ່ອຍລະບາຍສິນຄ້າໃຫ້ເຈົ້າເລີຍ ເຮັດໃຫ້ເຈົ້າໄດ້ເລີຍນະຄັບ. ຜົມມາຟັງເບິ່ງແລ້ວ ໜ້າເຮັດ ໜ້າສົນໃຈ. ຫາກສ່ວນໃຫຍ່ນີ້ຄືພາສໂກລາວນີ້ ຄຳວ່າໂຕໃດທີ່ມັນເປັນໄປບໍ່ໄດ້ ແມ່ນເພິ່ນຈະເບຣກໄວ້ ແລ້ວເອົາສິ່ງທີ່ເປັນໄປໄດ້ ເພື່ອມາໃຫ້ສະມາຊິກ ຫຼືທີມງານນີ້ໄດ້ໄປ ເອີ້ນວ່າໄປຊົມໃຊ້ ໄປທົດລອງ ໄປຂາຍ ເພື່ອມີກຳໄລເນາະ. ແມ່ນ. ສະຫຼຸບງ່າຍໆຄືເພິ່ນກັນນະ ບໍ່ໃຫ້ມີຜົນເສຍດ້ານສະມາຊິກເນາະ. ໃຫ້ມັນເປັນຕາຍາດໄດ້ວ່າ ສິນຄ້າຂອງອື່ນໆທີ່ຜົມເຄີຍເຮັດມາເນາະ ເປັນສິນຄ້າທີ່ບອກວ່າເຮົາໄປຂາຍແຕ່ຕົ້ນທຶນທີ່ເຮົາຊື້ມາຈາກບໍລິສັດຕົ້ນທຶນນີ້ ເອົາໄປຂາຍໄດ້ຕົ້ນທຶນ ເຮົາກໍຈັ່ງມາຄ່ອຍລົງຄະແນນເອົາໄດ້ ມັນຊິໄດ້ແຕ່ໂບນັດ. ມັນບໍ່ສາມາດໄດ້ກຳໄລຂາຍປີກໄງ ບາງບໍລິສັດເນາະ. ແຕ່ບາງບໍລິສັດອາດຈະໄປຂາຍໄດ້ກຳໄລຂາຍປີກ ຖ້າເຮົາຂາຍເກີນລາຄາຫຼາຍ ມັນກໍ ພີ່ນ້ອງປະຊາຊົນເຂົາກໍອາດຊິບໍ່ອັນນັ້ນເດ້. ແຕ່ວ່າຂອງພາສໂກລາວ ເປັນສິນຄ້າທີ່ບອກໄດ້ເລີຍ ບໍ່ວ່າທ່ານຊິຊື້ແບບໃດກໍຕາມ ສິນຄ້າທີ່ຊື້ມັນມີຫຼາຍລາຄານະ ມີສີ່ຫ້າລາຄາ. ລາຄາແຕ່ລະລາຄາ ມັນເປັນລາຄາທີ່ບອກໄດ້ເລີຍວ່າສົ່ງເສີມໃຫ້ທ່ານຈະເລີນເຕີບໂຕພ້ອມ. ຄັບ. ທ່ານຕ້ອງມາຢູ່ໃນຈຸດນີ້ ທ່ານຊິໄດ້ຊື້ໄດ້ໃນລາຄານີ້ ມາຢູ່ຈຸດນີ້ຊິຊື້ໄດ້ໃນລາຄານີ້ ຢູ່ຈຸດນີ້ຊື້ໄດ້ໃນລາຄານີ້ ຈັ່ງຊີ້ນະ. ຄັບ. ບໍ່ແມ່ນວ່າທຸກຄົນຊິຊື້ໄດ້ໃນລາຄາດຽວກັນ. ທ່ານອາດຈະເປັນຜູ້ຊື້ຜູ້ໃຊ້ທຳມະດາ ທ່ານອາດຊື້ໄດ້ລາຄາໜຶ່ງ ແຕ່ວ່າມື້ໃດກໍຕາມ ຖ້າທ່ານມາເປັນສະມາຊິກ ທ່ານຂະຫຍັບໂຕຂຶ້ນມາເປັນຜູ້ຂາຍ ຜູ້ຈຳໜ່າຍ ທ່ານຊິໄດ້ອີກລາຄາໜຶ່ງ. ເມື່ອທ່ານເຂົ້າມາເປັນຜູ້ຂະຫຍາຍ ຄັບ. ຜູ້ຕ້ອງການສ້າງທີມສ້າງຫຍັງ ທ່ານຊິຊື້ໄດ້ອີກໃນລາຄາໜຶ່ງ. ຂັ້ນຂຶ້ນມາສູ່ຕຳແໜ່ງບໍລິຫານ ທ່ານອາດຊິຊື້ໄດ້ອີກລາຄາໜຶ່ງຊີ້ນະ ມັນຊິໄດ້ຖືກລົງ ຖືກລົງໄປ. ມັນມີລະດັບຂອງມັນ. ແມ່ນ ມັນມີລະດັບໃນການຊື້ຂອງສິນຄ້າ. ທີນີ້ບາດສິນຄ້າພວກທີ່ເຮົາຊື້ໄປ ບໍ່ວ່າທ່ານຊິຊື້ກິນຊື້ໃຊ້ທຳມະດາ ຫຼືຊິຂາຍ ຫຼືຊິຂະຫຍາຍ ຫຼືຊິຈັ່ງໃດກໍແລ້ວແຕ່ ສິນຄ້າທຸກໂຕ ທ່ານເອົາໄປຈຳໜ່າຍ ທ່ານໄດ້ກຳໄລແນ່ນອນ 100% ໄດ້ກຳໄລຕັ້ງແຕ່ 10% ເຖິງ 200 ປາຍ. ໂອ້. ກຳໄລມັນ 240 250 ເລີຍເນາະ. ພຸ້ນແຫຼະນະຄັບ ກຳໄລມັນໄດ້ເລີຍ. ສູງໆເນາະ. ແມ່ນທ່ານບໍ່ຕ້ອງການວ່າ ຂ້ອຍບໍ່ຕ້ອງການແນວອື່ນ ຂ້ອຍຢາກເປັນຊື້ມາຂາຍໄປຊື່ໆ ທ່ານກໍມີກຳໄລຫຼາຍ ເວົ້າງ່າຍຊະ. ທ່ານມີກຳໄລຫຼາຍ. ຄວາມສ່ຽງບໍ່ຫຼາຍວ່າ ບໍ່ຫຼາຍ ຄວາມສ່ຽງບໍ່ມີເລີຍ ຈະເວົ້າວ່າເນາະ. ບໍ່ມີເລີຍ ເນື່ອງຈາກວ່າສິນຄ້າຂອງເຮົາຮັບຮອງວ່າຊື້ໄປແລ້ວບໍ່ມີຕົກຄ້າງ. ທີ່ເວົ້າມານີ້ ທີ່ຜົມຟັງມານີ້ແມ່ນຄວາມສ່ຽງບໍ່ມີຢູ່ແຫຼະ ຖ້າວ່າເປັນລັກສະນະແທ້ເນາະ ຖືວ່າ ຄືຢ່າງທ່ານຊື້ກາແຟເຮົາໜຶ່ງແຟຣນໄຊ 14,000 ທ່ານເອົາໄປຂາຍ ທ່ານໄດ້ກຳໄລ 14,000 ສ່ຳກັບທ່ານຊື້ເລີຍ. ເທົ່າໂຕເລີຍ. ເທົ່າໂຕເລີຍຄັບ ກຳໄລເທົ່າໂຕເລີຍ. ຖືວ່າກໍເກີນຄຸ້ມເລີຍຄັບ ຄຸ້ມຄັບ ເກີນຄຸ້ມເລີຍ. ແມ່ນ ເພາະວ່າຖ້າທ່ານຊື້ຫຼາຍ ທ່ານຍິ່ງໄດ້ຖືກ ຖືກແລ້ວຍັງບໍ່ພໍ ບໍລິສັດມີໂປຣໂມຊັນແຖມໃຫ້ທ່ານພ້ອມ. ແຖມທັງທ່ຽວ ແຖມທັງທ່ຽວ ທັງ ປາຕີ້ ປາຕີ້ ໂອ້ຍ ມາກມາຍຄັບ ໃຫ້ທ່ານ. ສຸດຍອດເນາະ. ນີ້ ຟັງໄປແລ້ວ ຍິ່ງແບບວ່າຄວາມແຕກຕ່າງທີ່ ຄືຜົມເຄີຍໄດ້ເຫັນຫຼາຍໆບໍລິສັດ ແລ້ວກະເຂົາກໍມີທິດທາງຂອງເຂົາຢູ່ ແຕ່ວ່າມາຟັງຄືພາສໂກນີ້ກະ ມັນຄວາມສ່ຽງມັນຈະໜ້ອຍ ເວົ້າງ່າຍຊະ ໜ້ອຍ. ວັນທີ 8 ວັນທີ 8 ເຮົາຊິລົງແພນີ້ ວັນທີ 8 ເດືອນ 6 ເຮົາຊິລົງແພ ຕອນນີ້ເຕັມແລ້ວ ບໍລິສັດເຮົາຮັບແຄ່ 80 ທ່ານຄັບ ຜູ້ມາບໍ່ທັນ ຈົນວ່າຜິດກັນພຸ້ນແຫຼະ. ປິດແລ້ວຕິ? ປິດແລ້ວຄັບ ປິດແລ້ວ. ອໍ. ຜູ້ໃດມາບໍ່ທັນຕ້ອງລໍຮອບໜ້າ. ລໍຮອບໜ້າ ເພາະວ່າເຮົາຮັບແຄ່ 80 ທ່ານ ເພາະວ່າແພເພິ່ນຮັບໄດ້ແຄ່ນັ້ນ. ບໍ່ແມ່ນບໍລິສັດປິດ ຫ້ອງອາຫານເຂົາປິດ. ມັນເຕັມ ຫ້ອງຮັບມັນເຕັມ. ຫ້ອງມັນມີແຄ່ນັ້ນນະ ເຮົາກໍເລີຍເອົາແຄ່ 80 ທ່ານ. ແຄ່ 80. ຜູ້ລາງຄົນຊ້າບໍ່ທັນເດ້ ເພາະວ່າມັນມີການຊື້ ສິນຄ້າເລັກໆນ້ອຍໆ ທ່ານກໍໄດ້ງານ ຮ່ວມງານປາຕີ້ເຮົາແລ້ວນັ້ນນະ. ມັນເລີຍເຮັດໃຫ້ພີ່ນ້ອງເຮົາຢາກເຂົ້າມາຫຼາຍແຮງບັດນີ້ ແຕ່ວ່າຫ້ອງອາຫານເຮົາໄດ້ແຄ່ນັ້ນ ລົ້ນເຫຼືອເລີຍ ລົ້ນເຫຼືອ ລົ້ນເຫຼືອເລີຍ ລົ້ນເຫຼືອເລີຍ. ນີ້ແຫຼະທີ່ວ່າລະບົບເນາະ ເປັນລະບົບທີ່ທາງບໍລິສັດພັດໂກເພິ່ນໄດ້ຂຽນຂອບເຂດອອກມາເນາະ ແລ້ວກະເຮັດໃຫ້ການເດີນຕະຫຼາດເນາະ ຊິວ່າເປັນຜູ້ນຳ ຫຼືວ່າຊິເປັນສະມາຊິກຕ່າງໆ ທີ່ວ່າໄດ້ມາເຫັນແລ້ວສາມາດເດີນວຽກໄດ້ງ່າຍເນາະ ອາຈານເນາະ ເດີນວຽກໄດ້ງ່າຍ ທີ່ຂ້າພະເຈົ້າຟັງນີ້ນະ ເດີນວຽກໄດ້ງ່າຍ ແລ້ວກໍບໍ່ມີຄວາມສ່ຽງໃດໆເນາະ ແມ່ນ ຊິເປັນດ້ານສິນຄ້າ ຊື້ມາກຳໄລກັບຄືນ ໂດຍທີ່ວ່າ ແມ່ນ ຕົ້ນທຶນມັນເໝືອນເດີມ ກຳໄລເທົ່າຕົວເນາະ ກຳໄລເທົ່າຕົວ ແຕ່ວ່າຄວາມສ່ຽງກໍບໍ່ມີນະ ແຕ່ວ່າຊື້ກິນຕອບໂຈດພ້ອມນີ້ນະ ແມ່ນ ຊື້ມາສາມາດໄປສົ່ງຕໍ່ໄດ້ແບບບໍ່ຕ້ອງກັງວົນລະຄາຍເຄືອງໃຈຕ່າງໆເນາະ ມັນເຮັດໃຫ້ຄວາມກະຈ່າງແຈ້ງເລື່ອງຕົວສິນຄ້າຕ່າງໆກໍມີເບິດ ຊິເປັນເລື່ອງຖືກຕ້ອງຖືກໃຈຖືກກົດໝາຍເນາະ ແລ້ວກໍມີລະບົບຮອງຮັບຕ່າງໆນີ້ລະ ຕົວນີ້ກໍຖືວ່າເປັນຈຸດເດັ່ນນະ ເພາະວ່າທີ່ພາສໂກເພິ່ນໄດ້ຂຽນຂອບເຂດນີ້ອອກມາເນາະ ອັນນີ້ແມ່ນຄວາມຄິດທາງອາຈານເນາະ ອາຈານທາງນັ້ນເພິ່ນໃຫ້ແນວທາງວ່າຊະເນາະ ທາງອາຈານພວກນີ້ມີແນວໃດແດ່ບໍ່ທີ່ຈະໃຫ້ຂໍ້ຄິດວ່າຄວາມແຕກຕ່າງ ຄວາມແຕກຕ່າງ ຄວາມແຕກຕ່າງນີ້ແຫຼະ ອັນນີ້ມັນກໍ ທີ່ທາງອາຈານທາງນັ້ນເພິ່ນບອກມາເມື່ອກີ້ນີ້ເນາະ. ພັດໂກລາວເນາະ ພັດໂກລາວນີ້ເຂົາມີລະບົບຢູ່ສອງຮູບແບບເນາະ ເຂົາຊິປັນເປັນ SLM ແລະ MLM ຫັ້ນນະ. SLM ຄືເຂົາຈະສ້າງກຸ່ມຂອງ SLM ນີ້ເພື່ອໄປຫາກຳໄລເນາະ ມັນເປັນທຸລະກິດວ່າທຸລະກິດຕ້ອງມີການຂາຍກຳໄລ ບໍ່ໃຫ້ແຕ່ລະທ່ານທີ່ເປັນຕົວແທນ ຫຼືເປັນລູກທີມບໍ່ໃຫ້ຂາດທຶນຫັ້ນນະ. ຄັນເປັນທຸລະກິດແລ້ວມັນຕ້ອງຫາເງິນເຂົ້າບ້ານໄດ້ຈັ່ງຊີ້ນະ. ອັນນີ້ມັນກໍເປັນໂຄງສ້າງຂອງລະບົບເນາະ ທີ່ຫຼາຍທ່ານວ່າ ເຂົາມາຄອດນັ້ນຄອດນີ້ ຖືກຄັບ ເພາະວ່າເຂົາມາຮຽນເພື່ອໄປສ້າງກຸ່ມຂອງ SLM ເພື່ອໄປຊື້ໄປຂາຍຫັ້ນນະ. ທິດທາງວິທີການເນາະ ທິດທາງວິທີການເຂົາ ເພາະວ່າທຸກໆບໍລິສັດກໍລະບົບຄືກັນນັ້ນລະ ແຕ່ວ່າລະບົບການນຳໃຊ້ຂອງລະບົບມັນຄືຫຍັງຫັ້ນນະ. ແຕ່ວ່າຄືຂອງພັດໂກລາວມັນເຫັນຊັດເຈນວ່າ ລະບົບຂອງພັດໂກລາວເຂົາຄືປັ້ນທີມ ປັ້ນນັກຂາຍໃຫ້ເກີດຜົນເກີດປະໂຫຍດຈິງໆ ເພາະວ່າໃຫ້ເປັນເບິດທຸກຄົນນີ້ ໃຫ້ເປັນເບິດທຸກຄົນ ເພື່ອທ່ານຊິໄປຕໍ່ຍອດ ໄປຊື້ໄປຂາຍໃນ ການຊື້ຂາຍໃນລະບົບຫັ້ນແຫຼະໄປ ແຕ່ວ່າມັນເປັນລະບົບຂອງການຊື້ການຂາຍຂອງ ເປັນທາງບໍລິສັດອອກແບບນະ. ອັນນີ້ກໍເປັນອີກມຸມມອງໜຶ່ງ ມຸມມອງໜຶ່ງເນາະອາຈານເນາະ ທີ່ໃຫ້ພໍ່ແມ່ປະຊາຊົນເຂົ້າໃຈນະ. ນີ້ກໍທິດທາງທາງອາຈານພວກເພິ່ນໃຫ້ຂໍ້ຄິດເຫັນວ່າຊະເນາະ ໃນການເດີນຕະຫຼາດບໍ່ ໃນການນຳໃຊ້ຕົວສິນຄ້າຜະລິດຕະພັນຕ່າງໆເນາະ ເພື່ອເຂົ້າໃນສູ່ລະບົບຕ່າງໆນີ້ເນາະ ກໍເປັນທິດທາງທີ່ດີເນາະ ທີ່ວ່າທາງບໍລິສັດເພິ່ນໄດ້ຂຽນອອກມາ ແລ້ວກໍເອົາໄປນຳໃຊ້ເພື່ອໝູນ ເອີ້ນວ່າເພິ່ນຜັນຂະຫຍາຍເລື່ອງສະມາຊິກນີ້ເນາະ. ອັນນີ້ທັງສອງທ່ານເພິ່ນກໍໃຫ້ຂໍ້ຄິດເຫັນໃນຄວາມແຕກຕ່າງລະຫວ່າງບໍລິສັດອື່ນ ແລ້ວກໍບໍລິສັດຂອງພາສໂກນີ້ເນາະ. ຄືຖ້າທ່ານຂາຍ ທ່ານເປັນນັກຂາຍ ທ່ານຂາຍບໍ່ໄດ້ ບໍລິສັດພາຂາຍພ້ອມ ບໍລິສັດຊ່ອຍຂາຍເລີຍ ຊ່ອຍເລີຍ. ທ່ານຂະຫຍາຍບໍ່ໄດ້ ບໍລິສັດພາຂະຫຍາຍເລີຍ ພາເຮັດເລີຍ ຈັບມືເຮັດໂລດ ຈັບມືເຮັດອີກເນາະ ຈັບມືເຮັດເລີຍ ເປັນແນວນັ້ນ. ທິດທາງຖືວ່າສຸດຍອດ ບາງບ່ອນນີ້ສຸດຍອດເລີຍໃນລະບົບເນາະ. ທາງທ່ານພໍ່ເພິ່ນນີ້ເນາະ ຄວາມແຕກຕ່າງຈັ່ງໃດທີ່ທັງສອງທ່ານເພິ່ນໄດ້ເກີ່ນກັນມາວ່າ ໃນລະບົບຂອງ PG ກັບ PG ລາວເນາະ ກັບອົງກອນອື່ນໆເພິ່ນນີ້ແຫຼະເນາະ ທີ່ວ່າຈຸດປະເດັນນີ້ທີ່ເພິ່ນໃຫ້ມາແລ້ວ ແຕ່ວ່າທາງອາຈານມີຕົວໃດເສີມເຕີມບໍ່? ທີ່ຈິງກໍຄືຢ່າງທາງອາຈານເພິ່ນກໍໄດ້ເວົ້າມາຫຼາຍເຕີບເນາະ ເລື່ອງກ່ຽວກັບວ່າຈຸດເດັ່ນຈຸດດີກໍຂຶ້ນກ່ຽວກັບວິໄສທັດ ກ່ຽວກັບມຸມມອງຂອງແຕ່ລະທ່ານເນາະ. ແຕ່ຈິງແລ້ວມັນຕ້ອງເກື້ອໜູນກັນ ເກື້ອໜູນກັນ ບໍ່ວ່າຈະເປັນເລື່ອງສິນຄ້າ ເລື່ອງລາຄາສິນຄ້າ ແລ້ວກໍເລື່ອງ ເອີ້ນວ່າເລື່ອງແຜນການຕະຫຼາດຫຍັງຕ່າງໆ ຫຼືວ່າເລື່ອງເງິນຄຳຕ່າງໆ ທີ່ສະມາຊິກ ຫຼືວ່າຜູ້ນຳທີ່ຈະໄດ້ ມັນຈະເກື້ອໜູນກັນ ແລ້ວກໍເລື່ອງລະບົບທີ່ມັນເປັນຕົວນຳ. ແຕ່ສຳລັບມຸມມອງຂອງຂ້າພະເຈົ້າແລ້ວ ກໍຄືພາສໂກລາວເຮົາທີ່ເປັນອັນດັບໜຶ່ງເລີຍ ກໍຄືເລື່ອງລະບົບ ຫຼືວ່າເອີ້ນເວົ້າຕາມພາສາບ້ານເຮົາວ່າວິທີການ ວິທີການເນາະ ວິທີການເຮັດຫັ້ນນະ ວິທີການເຮັດ ສິນຄ້າດີ ແຜນການຕະຫຼາດດີ ປະທານບໍລິສັດດີ ຄັກຕ່າງໆແລ້ວຫັ້ນ ແຕ່ວ່າວິທີການໃນການເຮັດຫັ້ນນະ ໂດຍທີ່ວ່າສະມາຊິກເຮົາເປັນຄົນໃໝ່ ເຮັດບໍ່ເປັນ ເຮັດທຸລະກິດບໍ່ເປັນ ຫຼືວ່າເຮັດວຽກງານຕ່າງໆບໍ່ເປັນຫັ້ນ ກໍຄືເຂົ້າມາແລ້ວ ບໍລິສັດເຮົານຳພາເຮັດ ຈັບມືພາເຮັດ ພາຫາ ພາສ້າງຈັ່ງຊີ້ນະ ມັນຈະເປັນຈຸດເດັ່ນຈຸດດີແຮງຢູ່ບັດນີ້. ຖ້າວ່າຄັນຄືເວົ້າເນາະ ຄັນວ່າຜູ້ໃດເກັ່ງ ເຮັດຢູ່ໃສມັນກໍໄດ້ຫັ້ນນະ ຄັນເວົ້າເວີນເບິດຫັ້ນນະ. ແຕ່ວ່າຄັນໃນລະບົບເຮົາຄືເປັນລະບົບທີ່ວິທີການທີ່ວ່າຄົນອື່ນນະສາມາດເຮັດນຳໄດ້ ເດີນຕາມນຳໄດ້ ແລ້ວກະປະສົບຄວາມສຳເລັດໄປນຳໄດ້. ຈັບມືເຮັດໄດ້ເລີຍເນາະ. ແມ່ນ ຈັບມືເຮັດໄດ້ເລີຍ. ແລ້ວກະຢາກຝາກຢ່າງໜຶ່ງກໍຄືສຳລັບຂ້າພະເຈົ້າ ເລື່ອງສິນຄ້າມັນຕອບໂຈດ ໂດຍສະເພາະກ່ຽວກັບກົດໝາຍບ້ານເມືອງເຮົາ ແລ້ວກະເສດຖະກິດບ້ານເຮົາ ມັນສົມເຫດສົມຜົນດີທີ່ສຸດ. ຖ້າທ່ານບໍ່ເຊື່ອ ທ່ານເຂົ້າມາເບິ່ງທີ່ບໍລິສັດເຮົາ ເຮົາຍິນດີອະທິບາຍ ຍິນດີໃຫ້ຂໍ້ມູນຕ່າງໆກ່ຽວກັບທ່ານ ທ່ານມາສຶກສາເບິ່ງ ຖືກໃຈພໍໃຈກໍເດີນໄປນຳກັນ ຖ້າບໍ່ຖືກໃຈມັນຫຍັງ ເຮົາກໍບໍ່ວ່າກັນ ຕາມແບບລະບົບວຽກ ລະບົບສິນຄ້າຕ່າງໆເລີຍ. ທ່ານຢາກກິນຢາກໃຊ້ສິນຄ້າເຮົານີ້ ເຮົາມີໃຫ້ເດີ ເປັນກາເຟເນາະ ຫຼືວ່າທ່ານຢາກກິນປຸ໋ຍກໍໄດ້ເດີ ເຮົາຊິ ໂອ້ ບໍ່ໄດ້ ຕົວນີ້ປຸ໋ຍບໍ່ໄດ້ເນາະ ພື້ນກິນເນາະ. ແມ່ນ ໃຫ້ພື້ນກິນ ເຮົາມີສິນຄ້າຕະຫຼອດໃຫ້ ແມ່ນເນາະ ເລື່ອງກາຟົງກາເຟ ເລື່ອງສະໝຸນໄພຕ່າງໆ ທ່ານມາຢ້ຽມຢາມຊົມເຮົາເນາະ ມາຫາພວກເຮົາໄດ້ຢູ່ທີ່ສຳນັກງານຂອງເຮົາຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເນາະ. ຜູ້ໃດກາຍໄປຍັງ ກາຍໄປກາຍມາ ມາຫາມາແວ່ກໍເຊີນມາແວ່ຫາພວກເຮົາໄດ້ຢູ່ ບໍລິສັດເນາະ. ແມ່ນ ຢູ່ບໍລິສັດເນາະ. ບໍລິສັດເຮົາຍິນດີຕ້ອນຮັບທຸກທ່ານ ຕ້ອນຮັບທຸກທ່ານເລີຍ. ສຸດຍອດ ສຸດຍອດເນາະ. ກໍຄືເຮົາມາຊ່ວງສຸດທ້າຍເນາະ ຊ່ວງສຸດທ້າຍຂອງເຮົາ ກໍຄືບັນດາອາຈານທີ່ເພິ່ນໄດ້ໃຫ້ຂໍ້ຄິດເຫັນເນາະ ໃນການເຮັດທຸລະກິດທີ່ພລັສໂກລາວເນາະ ຫຼືວ່າບໍລິສັດອື່ນໆທີ່ເຂົາກໍດຳເນີນການປົກກະຕິນະ ແຕ່ວ່າມາຢູ່ໃນພັດໂກລາວນີ້ມີຄວາມແຕກຕ່າງທີ່ວ່າຫຼາກຫຼາຍນະ ເອົາງ່າຍເນາະ ທີ່ທາງຂ້າພະເຈົ້າໄດ້ຟັງເນາະ ທັງບັນດາອາຈານສາມທ່ານທີ່ເພິ່ນໃຫ້ຄວາມຄິດເຫັນນີ້ເນາະ ຂ້າພະເຈົ້າກໍສະຫຼຸບຫຍໍ້ໆໃຫ້ເຫັນໄດ້ເລີຍວ່າ ໃນພລັສໂກລາວນີ້ເນາະ ເປັນບໍລິສັດທີ່ມີ ເຂົາເອີ້ນວ່າ ເສັ້ນທາງແຜນທີ່ເນາະ ລາຍແທງກັນມາແລ້ວເນາະ. ແມ່ນ ໄປມີຈຸດມີຈ້ຳ ມີຂອບມີເຂດ ມີເປົ້າ ແລະ ມີໝາຍເນາະ ວ່າທາງຄະນະຂອງຜູ້ນຳເພິ່ນຈະໄປແບບໃດເນາະ ຕາມທີ່ຂ້າພະເຈົ້າສະຫຼຸບຫຍໍ້ໆເນາະ ມາແບບໃດທີ່ເພິ່ນຂຽນມາແລ້ວເນາະ ແລ້ວກະຜູ້ນຳຈະເດີນໄປຕາມລະບົບນັ້ນ ແລ້ວກະໃຫ້ສະມາຊິກເນາະ ຫຼືວ່າເປັນຜູ້ປະກອບການບໍ ຫຼືວ່າເປັນຜູ້ບໍລິໂພກຕ່າງໆເນາະ ໄດ້ມາສຳຜັດທີ່ວ່າເຫັນຈິງ ຄືວ່າຮູບປະທຳເປັນນະ ແມ່ນເນາະ ເປັນຮູບປະທຳ ແລະ ໃນຮູບປະທຳນີ້ກໍສາມາດສົ່ງຕໍ່ໃຫ້ໄດ້ເຫັນທຸກພື້ນທີ່ໄດ້ເລີຍເນາະ. ເຊິ່ງວ່າໃນເຟສໃນລາຍທີ່ທາງຂ້າພະເຈົ້າກໍໄດ້ເຂົ້າໄປເບິ່ງຢູ່ແລ້ວວ່າ ທີມງານລົງໄປເນາະ ແຕ່ລະຈຸດ ແຕ່ລະຈຸດ ເຂົາກໍເຮັດເປັນຮູບປະທຳ ຊຶ່ງບົນໂຄງສ້າງຂອງທາງປະທານເພິ່ນໄດ້ຂຽນອອກມາເນາະ ແລ້ວທາງລະບົບເນາະ ຄື 3S1P Academy ເນາະ ເພິ່ນທາງບອດອິດສະເດດ ທຳວັດ ວົງສານີ້ ທີ່ເພິ່ນໄດ້ຂຽນມາໃນຂອບເຂດໜຶ່ງ ແລ້ວທາງປະທານຝັ່ງລາວເຮົາ ຄືທ່ານທຸງໄຊ ປີຊາເນາະ ເຊິ່ງເພິ່ນກໍໄດ້ຂຽນອີກຂອບໜຶ່ງອອກມາ ຄືເປັນໂຄງສ້າງຮອງຮັບ ຄືລະບົບ P125 ເນາະ ໃນລະບົບຕົວນີ້ນີ້ ຈັ່ງວ່າເປັນການບົ່ງບອກຄືວ່າຄວາມແຕກຕ່າງ ແລະ ພົ້ນເດັ່ນແນວໃດຫັ້ນເນາະ. ໃນການພົ້ນເດັ່ນນີ້ກໍຄືເພິ່ນຈະເດີນຕາມຂອບເຂດ ຈະມີຄອດເນາະ ທີ່ທາງອາຈານໄດ້ສື່ສານໃຫ້ຂ້າພະເຈົ້າອັນນີ້ໄດ້ຮູ້ວ່າຊະ ມີຄອດເກີດຂຶ້ນແດ່ ແລ້ວກໍມີການຮຽນຮູ້ເນາະອາຈານ ການຮຽນຮູ້ຈັ່ງຄ່ອຍເວົ້າເລື່ອງການຂາຍສິນຄ້າເນາະ ແມ່ນ ຂາຍສິນຄ້າໂດຍທີ່ໃຊ້ຄວາມຮູ້ ຫຼື ວິໄສທັດຂອງຜູ້ນຳທີ່ໄດ້ມາສຶກສານັ້ນ ເປັນຜູ້ການຂາຍເນາະ ບໍ່ແມ່ນວ່າຂາຍ ເອົາກາເຟໄປຂາຍແລ້ວກໍຈົບເນາະ ແມ່ນ ເອົາປຸ໋ຍໄປຂາຍແລ້ວກໍຈົບ ບໍ່ແມ່ນ ແມ່ນ ເພິ່ນຈະຂາຍເລື່ອງວິໄສທັດ ແລະ ຄວາມຮູ້ຫັ້ນ ແມ່ນ ຍົກຢ່າງວ່າ ປຸ໋ຍດີແບບໃດ ໃຊ້ແບບໃດ ແລ້ວໃຫ້ຜູ້ຕັດສິນໃຈຄືຜູ້ຊົມໃຊ້ ຜູ້ປະກອບການໃນການຕັດສິນໃຈຂອງທຸລະກິດເນາະ. ອັນນີ້ຄືເປັນບາດກ້າວສຳຄັນ ແລະ ຫຼັກໃນພາສໂກລາວເນາະ. ນີ້ເປັນຈຸດແຕກຕ່າງ ແລະ ພົ້ນເດັ່ນທີ່ສຸດ. ຈາກນັ້ນກໍມີຕົວສິນຄ້າອີກເນາະ ສິນຄ້າທີ່ວ່າສາມາດຕອບໂຈດ ທີ່ວ່າເປັນອີ່ຫຍັງ ກາເຟ ໄວໂອກາເຟບໍ ກາເຟ ໄວໂອກາເຟ ແລ້ວກໍມີພະຍາອິນຊີເນາະ ທີ່ເຂົ້າມາໃໝ່ໆ ແຕ່ວ່າເກົ່າໆຫັ້ນແຫຼະທີ່ຈິງ ແຕ່ວ່າເພິ່ນເຂົ້າມາເພີ່ມເຕີມເນາະ ເສີມສ້າງເຂົ້າມາເຕີມອີກເນາະ ກໍຄືພະຍາອິນຊີ ແລ້ວກໍມີຕົວກາເຟອື່ນໆ ໂອ້ ຫຼາກຫຼາຍທີ່ຈິງເນາະ ໃນພາສໂກລາວເພິ່ນຫຼາກຫຼາຍເນາະ ແລ້ວກໍມີຕົວປຸ໋ຍທີ່ເປັນຊະນິດເມັດ ແລະ ເສັ້ນນ້ຳ ຄືປຸ໋ຍເກົ່າກະເສດນາໂນ ເຊິ່ງປັດຈຸບັນນີ້ກໍເອົາງ່າຍຄືໂດ່ງດັງເນາະ ທີ່ເຮົາເຫັນກັນນະ ທີ່ໂດ່ງດັງ ແລ້ວກໍຕາມພື້ນທີ່ພື້ນຖານ ແລ້ວກໍເບື້ອງພາກລັດເພິ່ນກໍໄດ້ຮອງຮັບໃນຈຸດນີ້ແລ້ວເນາະ ແມ່ນ ໃນຈຸດນີ້ແລ້ວ ຊິເປັນການລົງໄປແລ້ວໃນກົນໂຄສະນາທີ່ວ່າໃຫ້ຄວາມຮູ້ກ່ອນຈັ່ງຄ່ອຍຂາຍເນາະ ແຕ່ວ່າຄືຫຼາຍບໍລິສັດເນາະ ທີ່ເຂົ້າມາແລ້ວ ມາຂາຍຊົ່ວ ແຕ່ວ່າເຂົາກໍຂາຍຕາມເຂົາ ແຕ່ວ່າການຂາຍເຂົາຄືເອົາປຸ໋ຍໄປຂາຍແລ້ວກໍຈົບໄປ ແຕ່ວ່າບໍລິສັດຂອງພາສໂກລາວນີ້ກໍຄືເອົາຜູ້ນຳໄປໂຄສະນາກ່ອນ ເອົາວິຊາການ ເອົາວິຊາການໄປໃຫ້ຄວາມຮູ້ແລ້ວ ຈັ່ງຄ່ອຍ ຂາຍ ບໍ່ແມ່ນຂາຍມື້ນັ້ນເດີເນາະ, ມັນຊິມີຂາຍມື້ຕໍ່ໄປເນາະ. ຂາຍອາດຈະເປັນໂຄສະນາມື້ນີ້ ແລ້ວຂາຍມື້ທີສອງທີສາມ. ຂາຍແລ້ວ ບໍ່ແມ່ນວ່າຂາຍແລ້ວຈົບ ເຮົາຍັງບໍລິການອີກ ເຮົາໄປເບິ່ງໄປແຍງວ່າທ່ານໃສ່ແລ້ວໄດ້ຜົນຜະລິດແບບຈັ່ງໃດຈັ່ງໃດອີກ ເຮົາໄປດູແລອີກຕົງນັ້ນ. ຄັບ ນີ້ຄືເປັນທິດທາງເພິ່ນວ່າຊະເນາະ, ທິດທາງທີ່ວ່າເຮົາໄດ້ມາໂຊເດໂອ້ລົມກັນມື້ນີ້ແຫຼະເນາະ. ກະທາງອາຈານສາມທ່ານເພິ່ນ ໂອ້ ໃຫ້ຄວາມຮູ້ຫຼາກຫຼາຍເນາະ ທີ່ທາງບໍລິສັດມີຂອບເຂດທີ່ຂຽນອອກມາແລ້ວ ແລ້ວເພິ່ນມາສື່ສານໃຫ້ເຮົາເຫັນເນາະ. ບາງເທື່ອມື້ໜ້າອາດຈະໄດ້ຖືກເຊີນມາໂອ້ລົມກັນຕື່ມອີກ. ໂອ້ ຍິນດີ ຍິນດີ. ເພື່ອຫຍັງ? ເພື່ອວ່າໃຫ້ຂໍ້ຄິດ ໃຫ້ຄວາມຮູ້ໃນບັນດາຜູ້ນຳບໍ ຫຼືວ່າສະມາຊິກ ຫຼືວ່າພໍ່ແມ່ປະຊາຊົນເຮົາອາດຊິບໍ່ທັນຈັກເນາະ ທີ່ວ່າບໍລິສັດພັດໂກຕັ້ງຢູ່ໃສ ຈັ່ງໃດ ຈຸດໃດນີ້ນະ ທີ່ວ່າໃຫ້ໄດ້ເຫັນກັນວ່າຊະ ໃນໂລກໂຊຊຽວເນາະ. ເພາະວ່າເອົາງ່າຍກໍຄື ອັນສະມາຊິກເຮົາອາດຈະບໍ່ທົ່ວເຖິງກັນແຫຼະເນາະ, ບາງເທື່ອກໍບ້ານເຮົາບາງຄົນເມື່ອໄປທາງເຂດນອກເນາະ ອາດຈະບໍ່ມີໂທລະສັບ ຜູ້ເຖົ້າຜູ້ແກ່ອາດຈະບໍ່ມີເນາະ ຫຼືວ່າຜູ້ໄວລຸ້ນອາດຈະມີ ອາດຈະເລົ່າສົ່ງຕໍ່ກັນໄປ. ເຮົາກໍໄດ້ສື່ສານໄປທາງນີ້ ເພື່ອໃຫ້ເຫັນແນວທາງໃນທິດທາງທີ່ຊັດເຈນຂຶ້ນນີ້ເນາະ. ກະທີ່ໄປທີ່ມາຂອງບໍລິສັດເນາະ ກະໃຫ້ເຫັນກວ້າງຂຶ້ນກວ່າເກົ່າໃນຈຸດນີ້. ແມ່ນ ແຕ່ວ່າເຮົາກະໄດ້ເຊີນທາງບັນດາອາຈານນີ້ແຫຼະມາເພື່ອສື່ສານໃຫ້ເຫັນໃນຈຸດຜົນເດັ່ນນີ້ເນາະ. ກະຖືວ່າທ້າຍສຸດ ສຸດທ້າຍເນາະ ກະບໍ່ມີອີ່ຫຍັງເນາະ ກະມີແຕ່ວ່າຂໍຂອບໃຈທາງບັນດາອາຈານທັງສາມທ່ານນີ້ທີ່ເຂົ້າມາຮ່ວມລາຍການຂອງພັດໂກລາວເຮົາເນາະ ໃນການທຳລາຍການເນາະ ໃນການໂອ້ລົມໃຫ້ຄວາມຮູ້ເລື່ອງລາວຂອງພັດໂກເນາະ ຈຸດແຕກຕ່າງ ຄວາມແຕກຕ່າງໃນດ້ານທຸລະກິດລະຫວ່າງບໍລິສັດອື່ນ ແລະ ບໍລິສັດພັດໂກແຕກຕ່າງໃດ. ມື້ນີ້ເພິ່ນກໍໃຫ້ຄວາມຮູ້ທີ່ໃຫ້ເຮົາສາມາດໄປເກັບຄິດໄດ້ເນາະ ເພື່ອວ່າໄປສົ່ງຕໍ່ ແລະ ໃຫ້ຄວາມຮູ້ກັນຕື່ມໃນແຕ່ລະພື້ນທີ່ ບໍ່ວ່າຊິເປັນສະມາຊິກ ຫຼື ຊິເປັນພໍ່ແມ່ປະຊາຊົນເຮົາ ກະສາມາດເຂົ້າຮັບຟັງລາຍການ ແລ້ວກະເອົາໄປຕໍ່ຍອດໄດ້ເລີຍເນາະ. ອັນນີ້ກະຖືວ່າເປັນອັນສຳຄັນເນາະ. ສຳລັບມາຮອດສຸດທ້າຍເນາະ ຂ້າພະເຈົ້າໃນນາມຕາງໜ້າເນາະ ກໍຄືໃນນາມຜູ້ທຳລາຍການເນາະ ໃນມື້ນີ້ກະມີແຕ່ຂໍຂອບອົກຂອບໃຈເນາະ ບັນດາອາຈານທີ່ໄດ້ສະຫຼະເວລາມາຮ່ວມໃນລາຍການຂອງເຮົາມື້ນີ້ເນາະ. ໃນມື້ໜ້າອາດຈະໄດ້ເຊີນມາອີກເທື່ອໜຶ່ງເດີອາຈານເນາະ ເພາະວ່າໃຫ້ຄວາມຮູ້ເນາະ. ແລ້ວສຸດທ້າຍນີ້ມີຫຍັງທີ່ທາງອາຈານເນາະ ໃຫ້ຝາກທາງຜູ້ຮັບຊົມລາຍການເຮົາວ່າມີຫຍັງຝາກເພິ່ນບໍ່ ຫຼືວ່າແນວໃດ ເຮົາສາມາດຝາກໄດ້ເລີຍເນາະ ໃນລາຍການຂອງເຮົານີ້ ແລ້ວເຮົາຈະຊິຄ່ອຍຈົບລາຍການເຮົາເນາະ. ມີຫຍັງຝາກເພິ່ນບໍ່? ກະຄັນພີ່ນ້ອງຜູ້ໃດນະຄັບ ຫຼືວ່າສະມາຊິກທ່ານໃດທີ່ມີບັນຫາກ່ຽວກັບເລື່ອງການເຮັດກະເສດນະຄັບ ທ່ານສາມາດໂທລະສັບສອບຖາມມາຍັງບໍລິສັດພັດໂກເຮົາໄດ້ເນາະ. ຫຼືວ່າພີ່ນ້ອງຜູ້ໃດທີ່ເຄີຍໃຊ້ສິນຄ້າຂອງເຮົາແລ້ວ ແຕ່ວ່າກໍມີບັນຫາ ຫຼືວ່າມີເລື່ອງຢາກສອບຖາມອີ່ຫຍັງອີກ ກໍສາມາດສອບຖາມມາໄດ້ໂດຍຕົງນະຄັບ ຫຼືວ່າໂທມາຫາເຮົານະຄັບ. ອັນຄັນໂທມາຫາຂ້າພະເຈົ້າກໍ 030-284-9395 ໂທມາ ມີບັນຫາໃດເຮົາສາມາດພູດຄຸຍກັນໄດ້ ຫຼືຢາກໃຫ້ເຮົາໄປຫາ ຢາກໃຫ້ເຮົາໄປລົງພື້ນທີ່ ເຮົາຍິນດີຊິໄປນະຄັບ ເຮົາຍິນດີຊິໄປຫາເລີຍ. ຄັບ ທາງອາຈານ ເຊີນຊວນພີ່ນ້ອງເນາະ ມາຮ່ວມການຮ່ວມງານກັບພັດໂກລາວເຮົາ ຫຼືວ່າຢາກມາຢ້ຽມມາຢາມຢູ່ທີ່ອອບຟິດຂອງພວກເຮົາກໍມາໄດ້ເນາະ ຢູ່ທີ່ຫ້າງເພັນຊີມໍເນາະ. ໃຫ້ພີ່ໃຫ້ນ້ອງເຮົາມາວ່າ ຢາກໄປເຫັນ ຢາກໄປຫຍັງກໍເຊີນພີ່ນ້ອງເຮົາມາໄດ້ເນາະ ຫຼືວ່າພີ່ນ້ອງມີບັນຫາເລື່ອງໃດຢາກສອບຖາມ ຢາກປຶກສາເນາະ ບໍ່ວ່າຊິເປັນທາງດ້ານສຸຂະພາບຄົນ ຫຼືສຸຂະພາບພືດເນາະ ກະຂ້າພະເຈົ້າຊິຝາກເບີໂທໄວ້ເນາະ 020-9273-7806 ເນາະ. ສະບາຍດີ. ທາງອາຈານນີ້ມີຫຍັງຝາກຕື່ມບໍ່? ສຳລັບຂ້າພະເຈົ້າເອງເນາະ ໃນນາມຂອງຜູ້ອຳນວຍການບໍລິສັດພັດໂກລາວ ກໍຄືສິ່ງທີ່ເຮົາໄດ້ໂອ້ລົມກັນໃນມື້ນີ້ ກໍຄືເປັນຂໍ້ມູນທາງບໍລິສັດພັດໂກລາວເຮົາ. ຖ້າວ່າທ່ານໃດທີ່ມີຄວາມສົນໃຈ ຢາກຮຽນຮູ້ ຢາກສຶກສາ ກໍຄືສາມາດເຂົ້າມາສຶກສາຮຽນຮູ້ໄດ້ເນາະ ຫຼືວ່າຈະມາຫາພວກເຮົາຢູ່ທີ່ສຳນັກງານເຮົາຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເນາະ ຫຼືວ່າຈະຕິດຕາມທາງເພຈ ຂອງພາສໂກລາວເຮົາເນາະ ແລ້ວກໍຈະມີທັງຊ່ອງຢູທູບຫຍັງຕ່າງໆເນາະ ທ່ານສາມາດພິມເຂົ້າໄປເລີຍ ບໍ່ວ່າຈະເປັນພິມທັງພາສາລາວ ພາສາໄທ ພາສາອັງກິດຫຍັງຕ່າງໆກໍໄດ້ເນາະ ເປັນພາສໂກລາວ ຫຼືວ່າເປັນເວີພີຈີເນາະ ເປັນພາສາອັງກິດໜ້ອຍໜຶ່ງເນາະ. ແຕ່ວ່າສຳລັບຊ່ອງທາງໃນການຕິດຕໍ່ສຳລັບຂ້າພະເຈົ້າເອງເນາະ ກໍຄືຈະມີຢູ່ ກໍຄືເປັນເບີໂທເນາະ 02099394156 ເນາະ ແລ້ວກໍຈະມີທັງເປັນເຟສບຸກ ແຕ່ວ່າຕົວນີ້ຈະເປັນພາສາອັງກິດເນາະ ຊື່ສັນຕິສຸກ ພິມມະສອນ ທ່ານພິມເຂົ້າໄປ ຫຼືວ່າຈະເປັນກ່ຽວກັບວ່າໃນຊ່ອງຢູທູບເນາະ ທ່ານສາມາດຫາຂໍ້ມູນຫຍັງຕ່າງໆໄດ້ ກໍຄືຊື່ຊ່ອງຢູທູບກໍຄື PMS22 Channel ເນາະ. ຕົວນີ້ຝາກທ່ານທຸກທ່ານກົດໄລກົດຕິດຕາມນຳເນາະ ຕົວນີ້ທາງສຳລັບຂ້າພະເຈົ້າເນາະ. ໂອເຄເນາະ ກໍຖືວ່າບັນດາທ່ານທີ່ເຂົ້າມາຮ່ວມຮັບຊົມຮັບຟັງເນາະ ກໍຄືທາງອາຈານເພິ່ນກໍໄດ້ຝາກລະເລື່ອງລາວຕ່າງໆ ແລ້ວກໍບັນດາຂໍ້ມູນເພິ່ນກໍວ່າ ຖືວ່າທຸກທ່ານສາມາດເຂົ້າມາເອົາໂອ້ລົມດ້ວຍຕົວຂອງທ່ານເອງ ຫຼືເລື່ອງທາງໂຊຊຽວຕ່າງໆ ຫຼືວ່າເບີໂທເພິ່ນກໍສາມາດຕິດຕໍ່ໄດ້ ປຶກສາຫາລືກັນເລື່ອງທຸລະກິດ ປຶກສາຫາລືເລື່ອງສຸຂະພາບຂອງພືດ ແລະ ສຸຂະພາບຂອງຄົນກໍໄດ້ເຊັ່ນດຽວກັນເນາະ ເພາະວ່າໃນຫຼາຍທຸລະກິດແຕກຕ່າງກັນຫຼາກຫຼາຍໃນປັດຈຸບັນນີ້ເນາະ. ສະນັ້ນວ່າເຮົາຕ້ອງເບິ່ງຄວາມເປັນຈິງເນາະ ໃຫ້ເປັນຮູບປະທຳ ຫຼືນາມປະທຳ ລ້ວນແລ້ວແຕ່ມີຜົນລັບຂອງມັນໃນຕົວເນາະ. ສະນັ້ນວ່າເຮົາຕ້ອງເອົາຄວາມເປັນຈິງມາເວົ້າກັນໃນປັດຈຸບັນນີ້ເນາະ. ຢາກໃຫ້ທຸກທ່ານມາເບິ່ງແນວທາງຈິງໆ ໃນແຕ່ລະຂໍ້ທີ່ເຮົາໄດ້ໂອ້ລົມກັນມື້ນີ້ເນາະ. ສຳລັບຂ້າພະເຈົ້າເນາະ ໃນນາມຕາງໜ້າໃນການດຳເນີນລາຍການເນາະ ຂອງພາສໂກລາວເຮົານີ້ເນາະ ເພື່ອໂອ້ລົມເລື່ອງລາວຄວາມຮູ້ກ່ຽວກັບພາສໂກລາວເນາະ ຄວາມແຕກຕ່າງກັບບໍລິສັດອື່ນ ມື້ນີ້ເຮົາກໍໄດ້ມາໂອ້ລົມກັນເນາະ. ແຕ່ວ່າມາສຸດທ້າຍນີ້ເນາະ ໃນລາຍການເຮົາກໍຖືວ່າມາຮອດຈຸດທີ່ເຮົາຈະໂອ້ລົມກັນເນາະ ສຳເລັດເສັດສິ້ນເນາະ ເພື່ອວ່າໃຫ້ທຸກທ່ານມາຕໍ່ຍອດໃນຈຸດນີ້ເນາະ. ສຳລັບຂ້າພະເຈົ້າ ເພັດສະຫວຽງ ຈະເລີນພັນ ແລະ ພ້ອມດ້ວຍທາງອາຈານເນາະ ຂໍກ່າວຄຳວ່າ ສະບາຍດີ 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 ສະບາຍດີ.